ມາຮອດສວນແລ້ວ ແລ້ວນີ້ກໍຈະເປັນໝາກນັດທີ່ຂ້ອຍປູກໄວ້ດົນເຕີບແລ້ວເນາະ ກໍຈະປະມານ 10 ປາຍກວ່າຕົ້ນ ແລ້ວກໍເປັນໝາກເບິດລະ ໜ້າຈະເປັນປີທີສອງເນາະ ມັນເປັນໝາກນີ້. ປີກາຍນີ້ເປັນໝາກຫຼາຍຢູ່ ກໍເກືອບທຸກຕົ້ນແຫຼະ ແຕ່ຂ້ອຍບໍ່ຄ່ອຍໄດ້ມາເນາະ ກໍບໍ່ຮູ້ວ່າ ກໍເຂົາເຈົ້າກໍຕັດໄປກິນແຕ່ ບອກງ່າຍຊະນີ້ບໍ ມັນກໍມີເນາະ ໝາກນັດ ເປັນຫຼາຍຢູ່. ນີ້ກໍອີກຕົ້ນໜຶ່ງເນາະ. ເອົາເປັນວ່າເບິ່ງນີ້ ຂ້ອຍບໍ່ຮູ້ວ່າສຸກບໍ່ສຸກ ຂ້ອຍຊິຕັດໄປເລີຍຊະ ເພາະວ່າຢາກລອງຕັດໝາກນັດທີ່ປູກຢູ່ສວນຕົວເອງ ທີ່ເຮົາປູກເອງ ບອກງ່າຍຊະ ເປັນຄັ້ງທຳອິດຂອງຂ້ອຍ ທີ່ຈະຕັດໝາກນັດທີ່ເຮົາປູກເອງເນາະ. ນີ້ ຂ້ອຍບໍ່ຮູ້ເນາະວ່າມັນສຸກຫຼືບໍ່ສຸກ ເອົາໄປເລີຍຊະເນາະ ຊິຕັດດີກວ່າຊິປະໄວ້ ແລ້ວກໍເຮົາກໍບໍ່ໄດ້ກິນເນາະ ໝາຍຄວາມວ່າ ຖ້າເຂົາເຈົ້າມາຕັດເອົາແລ້ວກໍຖືວ່າແລ້ວ. ສະນັ້ນແລ້ວຂ້ອຍຈະຕັດໄປ ເພື່ອທີ່ຈະເອົາໄປລອງມັນເບິ່ງ ຄັນບໍ່ສຸກກະເຮັດບາບີຄິວເນາະ ສຽບໆ. ໂອເຄ ເປັນຄັ້ງທຳອິດທີ່ມາສວນ ແລ້ວກະມາຕັດໝາກນັດຢູ່ສວນ ໂດຍທີ່ໝາກນັດທີ່ຂ້ອຍເອງປູກເອງແຫຼະ ບອກງ່າຍຊະ. ນີ້ ວ້າວ ອຸ້ຍ ໂອ້ ໝາກໃຫຍ່ເຕີບເລີຍເນາະ ໂອ້ ທຸກຄົນ. ມີກິ່ນຫອມຢູ່ເດ້ ໜ້າຈະໄດ້ຢູ່ ບໍ່ສຸກກໍຊິເຮີບນີ້ແຫຼະໄປ. ເອົ້າ ຍັງຫຼາຍໜ່ວຍເນາະ ພຸ້ນປະມານເຈັດແປດໜ່ວຍພຸ້ນແຫຼະ ແຕ່ເອົາແຕ່ໜ່ວຍດຽວນີ້ຊະ ເພາະວ່າໜ່ວຍອື່ນມັນຍັງບໍ່ທັນໄດ້ໃຫຍ່ປານນີ້ເທື່ອ. ຖ້າໄດ້ມາອີກຮອບສອງແລ້ວກໍຊິມາເບິ່ງອີກ ຄັນຊິເຫຼືອເດ້ລະ ແຕ່ກໍຢ້ານບໍ່ເຫຼືອເນາະ ເພາະວ່າເຂົາກໍເຂົ້າມາເອົາ ຈຳເປັນແລ້ວ ເຮົາບໍ່ໄດ້ຢູ່ສວນເນາະ. ໂອເຄ ເອົາເປັນວ່າປະມານນີ້ເນາະ ອັບເດດສວນຕົ້ນອາໂວຄາໂດຮົກຫຼາຍເນາະ ແຕ່ວ່າໝາກນັດກໍເປັນຄືເກົ່າ. ໄປ.